ຈົ່ງມີແກ່ເຈົ້າລູກເອີຍ. ຈັ່ງຊີ້ບໍ່ ອັນຜູ້ທີ່ມີເສໄວ້ແລ້ວກໍຄືຊິຄືຢູ່ດອກ. ຂ້ານ້ອຍເບິ່ງກໍຄື ແມ່ນບໍ່ໄຜ? ໂດຍ ໄດ້ເບິດແມ່ນບໍ່? ໄດ້ ມາແຕ່ເມືອງເຍຍບໍ່ ຫຼືເມືອງ ຈັ່ງຊີ້ເຖົ້າເອີຍ ເຈົ້າລູກເຈົ້າພໍ່ ຫົນແຫ່ງທາງໃດ ຜູ້ເຈົ້າມີສີມືຕາມບົດຕາມອ້າຍ ອັນຊື່ສຽງນາມຈັ່ງໃດ ບ້ານໃດ ມາຈາກເມືອງໃດແລ້ວ? ຜູ້ຂ້າເອງມີນາມຊື່ວ່າ ສຸດີຈະກໍ ຮະ? ມາຈາກເມືອງນ່ານເດ ເມືອງນ່ານ ເປັນຕົວຈິງເດ້. ຊື່ຈັ່ງໃດເກາະ? ສົມຄິດ ສົມຄິດ ເປັນຕົວຈິງເດ້. ໂອ້ ສົມຄິດ ເວົ້າແຮງແດ່ ຍາພໍ່ລາວຢາກຫູອືຢູ່ແດ່. ຢາກຫູຢາກໄກແດ່ໃດ໋. ວາສະໜາໄດ້ຍິນວ່າ ຄົນເຖົ້າ ສົມຄິດນີ້ກໍຊົງຊິເບິ່ງຊິມີສີໄມ້ລາຍມືຢູ່ດອກ. ອັນຜູ້ນັ້ນນີ້ ຜູ້ຂ້າເອງມີຊື່ວ່າ ອານຸສິດ ໂອ້ ສົມຄິດ ອານຸສິດ ຍັງແຕ່ເມືອງເຍຍ ເບິ່ງໜ້າເບິ່ງຕາ ຫຼໍ່ເຫຼົາ ຊົງຊິເປັນໃຊ້ໄດ້ຢູ່ດອກ. ຜູ້ນັ້ນຄືຊິເອົາແທ້. ເບິດເທົ່ານີ້ບໍ່ມານີ້ ມີແຕ່ສອງຄົນ. ໃຫ້ຫຼານຊາຍກັນຕີຄືໄດ້. ຟັງເບິ່ງ ຟັງເບິ່ງນີ້ລະ ປະມານ 7-8 ໂມງນີ້ລະ. ແນ່ ມາແລ້ວ. ໂອ້ ຈັ່ງໃດ ເອົາ ເຊີນ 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 ພວກເຮົາ ເອົາ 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 ນັ່ງເປັນແຖວຈັ່ງຊີ້ລະ ໃຫ້ຖາມເບິ່ງແດ່. ຈັ່ງຊີ້ເຖົ້າເອີຍ ເຈົ້າມາຈາກເມືອງໃດ ຊື່ສຽງຮຽງນາມຈັ່ງໃດລະເຖົ້າ? ຄືຈັ່ງຊີ້ດອກ ຂ້ານ້ອຍເອງມາຈາກເມືອງນ່ານຊັ້ນດອກ. ໂອ້ ສະແດງວ່າແຖວໆດຽວກັນເດ້ນີ້. ແມ່ນແລ້ວ. ໂອ້ ໄດ້ຍິນຂ່າວຍິນຄາວວ່າ ຢູ່ໃນເມືອງແຫ່ງນີ້ ມີການປະລອງສີໄມ້ລາຍມື. ແມ່ນແລ້ວ ແມ່ນແລ້ວ ເພື່ອຄັດເລືອກລາຊະບຸດໂດຍສະເພາະ. ຖືກແລ້ວເຖົ້າເອີຍ. ໂອ້ ມີຊຸບເປີແມນຜູ້ໃດມາຫາ ແມ່ນທຳມະດາຕົວະ. ໂອ້ຍ ຄອບຄົວແມ່ນມີພະຍາ. ໂອ້ຍ ບໍ່ແມ່ນທຳມະດາພີ່ນ້ອງເອີຍ. ຈັ່ງຊີ້ເຖົ້າເອີຍ ຄັນມາຈັ່ງຊີ້ແລ້ວ ພໍ່ນີ້ຄວາມຕ້ອງການຢາກໄດ້ຄົນມີສີໄມ້ລາຍມື ເກັ່ງກ້າສາມາດ. ພໍ່ນີ້ເຖົ້າສະແລແກ່ສະລາແລ້ວ ປຽບເໝືອນຄວາຍຢູ່ໄກຝັ່ງ ນັ່ງໄກຫ້ວຍ ນ້ຳມືຊ່ວຍນ້ຳມືສຸດ. ພໍ່ນີ້ຢາກໄດ້ ເວົ້າງ່າຍໆ ຖ້າມີຜູ້ໃດສີໄມ້ລາຍມືດີ ພໍ່ນີ້ຕ້ອງການເປັນລາຊະບຸດເຂີຍພຸ້ນ. ພໍ່ ຢາກໄດ້ແຕ່ຄົນມີສີມືບໍ່ພໍ່? ບັດສີໃນກົ້ນບໍ່ຢາກໄດ້ບໍ່? ວ້າຍ ເອົາມາຫາສະແຕກຫຍັງຂອງຈັ່ງຊັ້ນ ມັນສີຍາມໃດກໍໄດ້ຕົວະ. ໂອ້ຍ ຈັ່ງຊີ້ລູກເອີຍ ຄັນມາແລ້ວຈັ່ງຊີ້ ແນວໃດກະແນວ ສອງກ້ຳສອງຝ່າຍ ຝ່າຍນັ້ນຝ່າຍນີ້ ພໍ່ນີ້ກະໄດ້ເວລານາທີແລ້ວ ຢາກໃຫ້ໝູ່ເຈົ້ານີ້ລອງສີໄມ້ລາຍມື ວ່າໃຜຊິມີຄວາມສາມາດເກັ່ງກ້າ ຖ້າຜູ້ໃດຊະນະ ຖ້າຜູ້ໃດແພ້ ກະເຫັນໃນມື້ນີ້ເລີຍ. ໂດຍ ຜູ້ໃດຊະນະ ພໍ່ກະຊິຍົກຍໍປໍປັ້ນໃຫ້ຂຶ້ນຄອບຄອງລາຊະສົມບັດຂອງພໍ່ ແລະກະທັງຍົກຍໍປໍປັ້ນລູກສາວທິດາສາວຂອງພໍ່ ໃຫ້ເປັນຄູ່ເປັນຄອງເລີຍໃນມື້ນີ້ເລີຍ. ໂດຍພໍ່. ອັນຍັບຍ້າຍຂຶ້ນມາເທິງພີ້ລະ. ດຽວ ມຶງເປັນຈັ່ງໃດເມຍຄືກັນບໍ່ດຽວ? ເອົາເບິ່ງ ເອົາບັກໄຜເປັນກຳມະການມຶງ. ນີ້ ໃຫ້ຂ້ານ້ອຍເປັນກຳມະການ. ເອົາ ເອົາ ພໍ່ຊິນັ່ງເບິ່ງ. ເອົາ ກະກຽມເດີ ນີ້ ນີ້ ເຈົ້າຟັງກ່ອນເດີ ຟັງກົດກະຕິກາ ຖ້າຜູ້ໃດຊະນະ ກໍແມ່ນຜູ້ນັ້ນຊະນະ ຖ້າຜູ້ໃດແພ້ ກໍແມ່ນຜູ້ນັ້ນແພ້. ມັນກໍຕາຍແລ້ວວ່າ ໂອ້ຍ ດຽວ ຂໍ້ຫ້າມເດີ ຫ້າມກັດຫູກັນໃດ. ຫຍຸມກໍໄດ້ບໍ່? ບໍ່ ບໍ່ໄດ້ຈັກຢ່າງ. ຈັ່ງໃດກູຊິຊະນະ. ຈົບ. ເອົາ ຕຽມ. ຟ້າວ ຟ້າວ ຟ້າວ. ເປັນຈັ່ງໃດ? ພໍດີ ກາດນ້ຳພໍດີ. ຈັ່ງໃດໃຜ? ເອີຍ. ຮະ? ກາດນ້ຳຄົນທີ່ເບີດຍົກຂະໜ້ອຍ. ກາດຈັ່ງໃດຊິລອງໄປຮອດໃສດຽວນີ້? ຈະມາແພ້ເປັນທ່າແທ້. ຍັງອີກບໍ່ຍົກໜຶ່ງ? ເອົາລະ ເອົາລະ. ໂອ້ຍ ພໍເບິ່ງຄັກແລ້ວ ຄັນເປັນຈັ່ງຊີ້ນີ້ບໍ່ໄດ້ເດ້ ຊິເອີ້ນຫາກອງຫຼອນກ່ອນເວີຍ. ເອີ ກອງຫຼອນ ໂອ້ຍ ຢູ່ໃສມາຈັບແດ່ ຄົນຕີກັນ. ເຮີ້ຍ ໂອ້ຍ ຈັບກັບມຶງນະເປັນຄົນແລກ. ບໍ່ໄດ້ຍິນບໍ່ ເພິ່ນປະກາດໃນຫົວຄ່ຳນັ້ນ? ເອີ ໄດ້ຍິນຢູ່. ຄັນຈັບກໍຊິຈັບມຶງບາດນີ້. ບໍ່ມາກໍໄດ້ ຄັນຊັ້ນ ບໍ່ມີຫຍັງເກີດຂຶ້ນດອກ. ຊ່າງເປັນ. ເອີ ມາ ມາບາດນີ້ ພໍຮູ້ຈັກແລ້ວ. ຮູ້ແລ້ວບໍ່? ສອງກ້ຳສອງຝ່າຍ ເອີ ຮູ້ແພ້ຮູ້ຊະນະ. ຍານາງໄດ້ຮູ້ຄັກແລ້ວບໍ່? ເຫັນຄັກແລ້ວບໍ່ ຂ້ານ້ອຍ? ເອົາຈັ່ງຊີ້ ຝ່າຍນັ້ນກັບຝ່າຍນີ້ຄືກັນ ສອງກ້ຳສອງຝ່າຍນີ້ພໍ່ກໍຮູ້ຈັກແລ້ວ ວ່າຜູ້ໃດມີສີໄມ້ລາຍມື. ເອີ ທາງຝ່າຍນັ້ນກໍຖືວ່າແພ້ພ້າວໄປເນາະ. ເອີ ຄືຈັ່ງຊີ້ທາງນີ້ ເອີ ພໍ່ ເອີ ພໍ່ນີ້ກໍເຫັນວ່າມີສີໄມ້ລາຍມືສຸດຍອດ ສາມາດພໍ່ນີ້ຈະຍົກຍໍປໍປັ້ນໃຫ້ຂຶ້ນຄອບຄອງບັນລັງແທນພໍ່ໄດ້ເນາະ. ໃຜມາໃສ່ລະໃຜ? ຕົບມືຊົມເຊີຍໃຫ້ແດ່ຕິລາວ. ໂອ້ຍ ຈະແມ່ນນັ້ນຕົບມືພະໂລ. ຈັ່ງຊີ້ເນາະ ພໍ່ນີ້ກໍຊິຍົກຍໍປໍປັ້ນທິດາສາວຂອງພໍ່ ໃຫ້ເປັນຄູ່ຄອບຄອງສົມລົດເລີຍ. ໂດຍ ສະເດັດພໍ່. ເອີ ເປັນຈັ່ງໃດອີ່ຫຼ້າ ພໍໃຈໄປ? ຮະ? ສະເດັດພໍ່ ຫຼືວາສະໜາວາລະນາ ແລ້ວແຕ່ສະເດັດພໍ່ ແລ້ວກໍແລ້ວແຕ່ຜົນງານທີ່ເຂົາໄດ້ສະແດງສີໄມ້ລາຍມືອອກມາ. ເອີ ເປັນຈັ່ງໃດຝ່າຍນັ້ນ ເຫັນດີນຳໄປ? ບໍ່ເປັນຫຍັງດອກ. ເອີ ແຕ່ທຸກສິ່ງທຸກຢ່າງ ແພ້ກໍຄືແພ້ ຊະນະກໍຄືຊະນະ. ແມ່ນແລ້ວ ແມ່ນແລ້ວ ເຮົາເປັນລູກຜູ້ຊາຍ ແນວໃດເຮົາກໍຍອມແພ້ລູກເອີຍ ບໍ່ໃຫ້ເສຍອົກເສຍໃຈ. ຈັ່ງຊີ້ມັນຈະແມ່ນນັກກິລາຕົວຈິງ. ເອີ ທີ່ໄດ້ອະໄພໃຫ້ກັນ ບໍ່ຖືໂທດໂກດແຄ້ນກັນໄດ້. ສົມພີນ ຂໍຂອບໃຈໂຕຫຼາຍໆເດີສົມພີນ. ເອີ ບໍ່ເປັນຫຍັງດອກຫຼາຍ. ເອີ ແຕ່ທຸກສິ່ງທຸກຢ່າງມັນເປັນສີໄມ້ລາຍມື ສົມພີນ. ມັນເປັນຂອງທຳມະດາ ມີຜູ້ແພ້ແລະຜູ້ຊະນະ. ເອີ ແຕ່ວ່າທີ່ນີ້ ສົມພີນເອງ ຈຳໄວ້ຈຳຕ້ອງໄວ້ເດີ ເດີພໍ່ເດີ. ຜູ້ໃດເປັນຄູ່ຄອງຂອງວາສະໜາ ເຮົາກໍສາມາດເປັນຮັກເປັນແພງກັນໄດ້ເດີອ້າຍເດີ. ເອີ ແມ່ນແລ້ວ. ກໍໃຫ້ອ້າຍຕອບກ່ອນເດີ. ໂຊກດີເດີອ້າຍ. ໂຊກດີທ້າວ ໂຊກດີ. ໂອ້ຍ ແທ້ຕິ ສາຍຕາມັນສະມາແຂງແຮງຈັງກະເນາະ. ໂອ້ຍ. ເອົາຈັ່ງຊີ້ລູກເອີຍ ສອງກ້ຳສອງຝ່າຍ ແນວໃດກະພໍ່ນີ້ກະຍົກຍໍປ້ອມປັ້ນໃຫ້ແລ້ວ ມີຫຍັງເຈົ້າຊິເວົ້າປຶກສາຫາລືກັນກະແລ້ວແຕ່ພວກເຈົ້າທັງສອງເດີ. ພໍ່ນີ້ເຂົ້າພັກຜ່ອນກ່ອນ ເຫັນດີເຫັນພ້ອມນຳລະ ສອງກ້ຳສອງຝ່າຍ. ຮະ? ອີ່ບ້ານໃຈ ວາສະໜາມັນກໍໄດ້ຜົວແລ້ວ ຂ້ອຍຄືບໍ່ໄດ້ຜົວນຳເຂົາແລ້ວ. ເອີ ແນວນີ້ມັນກໍແລ້ວແຕ່ໝູ່ສູ ດຽວ ສາຍລິງສາຍແນນໝູ່ເຈົ້າ. ອັນໝາຂີ້ໃສ່ສາຍແນນ ມຶງກັບກູລະລະ. ໂອ້ຍ. ມີຫຍັງກໍປຶກສາຫາລືກັນເດີລູກເດີ. ໂດຍພໍ່ ກະຊັ້ນ ກະນ້ອຍຊິໄປສົ່ງທູນເກົ້າທູນກະໝ່ອມອີ່ພໍ່ໄປ ພໍ່ໄປ. ສະໜົມຮຽນ ວ່າ ວາສະໜາຄືຢາກອາຍແທ້ ຕັ້ງແຕ່ເກີດໄດ້ໃຫຍ່ມາ ບໍ່ເຄີຍໄດ້ລົມຜູ້ບ່າວຈັກເທື່ອ. ອັນ ເອື້ອຍຊິລົມເປັນຕົວຢ່າງເດີ. ເອົາ ອີ່ຫຼ້າ ຖ້າຢູ່ໃນລາວ ອ້າຍ ເຈົ້ານັ້ນນະ ອັນນີ້ຂ້ອຍຖາມແດ່ ອັນເຈົ້າຊື່ຈັ່ງໃດກໍ? ຊື່ລອຍ. ຮະ? ໂອ້ຍ ເວົ້າສຽງໃຫຍ່ ມັນຕາໂອ້ຍໃຫຍ່ແທ້ເນາະ. ມັນກໍໃຫຍ່ຄືກັນເນາະ. ອັນນີ້ອີ່ຫຼີບໍ່ ຈອກເບິ່ງນີ້. ຮະ? ເອົາ ມັນຄືບໍ່ທໍ່ນີ້ແຫຼະ. ເອີ ອ້າຍ ຟ້າໄວ້ນຳ. ສະໜົມຮຽນ ອັນແນວອື່ນກໍຂ້ອຍກໍພໍເຮັດນຳໄດ້ຢູ່. ອັນເຈົ້າເຮັດຄົນໜຶ່ງນີ້ຂ້ອຍບໍ່ຫາເດ້. ອັນບໍ່ຫາ ເອື້ອຍເຮັດເອງໂຕນີ້ເດ້. ອໍ ອັນຜູ້ບ່າວ ອີຫຍັງຜູ້ສາວ ຢາກມີຊູ້ມີແຟນແລ້ວບໍ່? ໂສດນ້ອຍຕໍ່ ອີຄືອອກອີກາງກໍ ຢູ່ແຖວຢູ່ບໍ່? ບໍ່ຢູ່. ອັນ ຂ້ອຍນະ ເຫັນເຈົ້າຈົບ ຈົບ ກູໄດ້ຮັບນອນ ຈຶ່ງວ່າຂຶ້ນມາ ຂຶ້ນມາ ຈັກຢູ່ເດ້. ຄັນມັກກໍໄປຕິຊະ ໄປ ຂ້ອຍກໍມັກເຈົ້າຄືກັນ. ມັກກໍຄືຊິມັກ ບໍ່ໄດ້ມັກວ່າແທ້. ວ້າຍ ເປັນຫຍັງ? ດຽວ ຂ້ອຍຄົນໃຈງ່າຍ ໄປເຖີໄປ. ໂອ້ຍ ແມ່ນ້ອຍ ໃຈດີຫຼາຍເດ້. ສະໜົມຮຽນ ເອີ ອີຫ່າ ເຈົ້າຊິໃຫ້ຂ້ອຍເຮັດນຳເຈົ້າເບິດທຸກຢ່າງແນວຈັ່ງຊີ້ບໍ? ເອີ ເຮັດໂລດລະ ຄັນເຈົ້າເຮັດໄດ້. ຕົວຢ່າງເອື້ອຍກໍຄື ສະໜົມຮຽນ ເອື້ອຍຄືມາເຮັດຈັ່ງຊີ້ ເຮັດຈັ່ງໃດກໍຊິເກ່ຍລາວໄດ້ບາດ. ຍາ ຂ້ອຍກໍບໍ່ເຄີຍລົມຜູ້ສາວກັນໄດ້. ວ່າກໍລໍ ລໍຈະໄດ້ບາດນີ້ ສະມາຊິຢາກອາຍຄັກແທ້. ຈັ່ງໃດກໍຢ່າ ຕ້ອງແມ່ນສາຍລິງສາຍແນນ ຈັ່ງໄດ້ເປັນແນວນີ້ເນາະ. ຈັກຊື່ຈັ່ງໃດຊ້ຳ. ສະບາຍດີຍາ. ໂອ້ຍ ສະມາເອີ້ນແບບຫ່າງເຫີນຈັກກະດໍແທ້. ເຈົ້າກໍຢ່າວ່າຢ່ານາງຕິລະ ເວົ້າແນວໃໝ່ ຈັ່ງໃດເຮົາກໍຊິເປັນ. ບໍ່ເຄີຍເອີ້ນຈັກເທື່ອເດ້ ບໍ່ເຄີຍລົມສາວຈັກເທື່ອຄືກັນນີ້. ຈັ່ງໃດກໍຊິໄດ້ເປັນຄູ່ເປັນຄີງກັນແລ້ວ. ແຕ່ວ່າເຈົ້າຄືຊິເຄີຍກວ່າຂ້ອຍຢູ່ ຂ້ອຍນີ້ບໍ່ເຄີຍຈັກເທື່ອອີ່. ຢູ່ໃສ ບໍ່ມີຈັກເທື່ອຄືກັນ. ແມ່ນບໍ່? ບໍ່ທັນໄດ້ລົມຜູ້ໃດ ນັບຕັ້ງແຕ່ເກີດໄດ້ໃຫຍ່ມາ ກໍໄດ້ຢູ່ແຕ່ກັບສະເດັດພໍ່ ບໍ່ເຄີຍໄດ້ອອກໄປປະພາດທາງໃດຈັກເທື່ອ. ຈັກແລ້ວ ເບິ່ງເວົ້າກັບສົມຈິດ ຄືວ່າສົ່ງສາຍຕາໃສ່ກັນຢູ່ ຄິດຢ່າງນີ້ ຄັນວ່າຍານາງບໍ່ມັກບໍ່ຮັກ ບໍ່ ຫຼືວ່າບໍ່ຢາກໄດ້ບຸນຕາ. ມັນກໍເປັນໃນນາມວ່າ ວາສະໜາເປັນເຈົ້າເມືອງ ກໍຕ້ອງເທກແຄເບິດສູ່ຄົນນັ້ນລະ. ຄິດວ່າຄັນຍານາງບໍ່ມັກບຸນຕາ ບຸນຕາກໍບໍ່ວ່າຫຍັງດອກ ບຸນຕາກັບບ້ານຄືນກໍໄດ້ຊັ້ນເດ້. ແຕ່ບຸນຕາຢ່າເວົ້າຈັ່ງຊັ້ນ ສີໄມ້ລາຍມືຂອງອ້າຍນັ້ນ ມັນກໍສຸດຍອດຂອງທີ່ຈະໄດ້ມາເປັນຄົນທີ່ຄອບຄອງພະນະຄອນແຫ່ງນີ້ແລ້ວເດ້. ແລ້ວບາດນີ້ບໍ່ໄດ້ຟັງນ້ອງເວົ້ານຳ ນ້ອງເວົ້າມານາບຊື່ນ ຢູ່ໃນໃຈນີ້ແລ້ວລະນາ ບໍ່ໄດ້ຟັງດອກຄຳໄຂນີ້ມ່ວນໃຈແນ່ນອນເຖົ້າ. ແມ່ນອີ່ຫຼີບໍ່ນ້ອງ? ເປັນຈັ່ງໃດບັດນີ້ ບໍ່ເຄີຍລົມສາວ ມັນຊິໄດ້ ຄຸກມາໂລດເດ້. ລະຢາກໄດ້ ວ່າຢາກເອົາກັນເດີດາວມື້ເຊົ້ານີ້ ຈັບມື ຂະໜາດວ່າບໍ່ທັນເຄີຍເດ້ນີ້. ບໍ່ເຄີຍມັນກໍຕ້ອງລອງເບິ່ງກ່ອນລະເນາະ. ໂອ້ຍ ເຮັດໃຫ້ເຂົາບໍ່ຢາກເຊື່ອແລ້ວເດ້ບັດນີ້. ລະຢາກໄດ້ເດ້. ຢາກຫຍັງ? ຢາກຄືຄິດນັ້ນລະ. ຄິດອີ່ຫຍັງດຽວນີ້? ບອກໄປມື້ໜຶ່ງນີ້ເນາະ. ລະຢາກຊິເອົາຂັນມືເອົາ ມື້ເຊົ້ານີ້ຈັບເບິ່ງ ຢ້ານໄດ້ ຢ້ານບໍ່ເຖິງຮອດ ນ້ອງບຸນອ້າຍຊິບໍ່ພໍ. ບໍ່ທັນຮອດເວລາ. ລະແຕ່ວ່າມາພົບພໍ້ນຳພົບພໍ້ ສັ່ງມາຄອງຢູ່ໃນຕານີ້ແລ້ວ. ປາກຫວານເນາະ. ຊື່ຈັ່ງໄດ້ອຳຄາ ອຳຄາ ໃຫ້ວ່າມາໄດ້ອັນນີ້. ຊື່ວາສະໜາແນ່ ສ່ຳນີ້ກໍຍັງລືມແລ້ວ. ຊື່ວາສະໜາ. ເປັນຄວາມຈິງແລ້ວ. ວາສະໜາສອງເຮົາອີ່ຫຼີຕົວະນີ້. ວາສະໜາບຸນຕາ. ຄອງກັນ ຄອງກັນແທ້ ຄອງກັນເລີຍເນາະ. ສົງໄສສາຍນິ່ງສາຍແນນອີ່ຫຼີຄັກໆ ລະນີ້. ລະເດີ ອ້າຍດີໆ ເນາະໃຈໂດນ ກວ່າເມືອງຄົນກະສັນວ່າ ປາດຖະໜານ້ອງບໍ່ຮັກນ້ອງໃນວັນນີ້ບໍ່ປ່ຽນໃຈ. ຂໍໃຫ້ເປັນຄວາມຈິງເດີອ້າຍເດີ. ລະຢ້ານໄດ້ ຢ້ານແຕ່ທາງຝ່າຍນ້ອງ ຝ່າຍນ້ອງຊິຕີພີມາໃສ່ຈຸດນີ້ແລ້ວ ເປັນຄົນພອຍອະນາຖາ ບ້ານເມືອງບໍ່ຄືເຂົາ. ວາສະໜາບໍ່ວ່າຫຍັງດອກ. ລະຢ້ານແຕ່ບຸນບໍ່ສົມເຈົ້າ ສາວງາມຍັງສູງພີ ລະນາງເອີຍນາງ ລະຄຳເອີຍຄຳ ຮັກອີ່ຫຼີອັນຈິງເວົ້າ. ໂອ້ຍ ໂອ້ຍ ວັນນີ້ແມ່ນຕໍ່ນາງ ໂອ້ຍ ນ້ອງລະຄຳ ໂອ້ຍ ນ້ອງ ໂອ້ຍ ໂອ້ ໂອ້ຍ ລະ ຢາກໄດ້ບຸນອ້າຍ ບຸນຂອງຊາຍບໍ່ສົມເພິ່ນ ແກ້ມເພິ່ນເບິ່ງຄືຈັ່ງນ້ອງ ຢ້ານບຸນຕ້ອງຊິບໍ່ໃສ່ກັນຊັ້ນເດ. ແນວນີ້ລະພີ່ເອີຍ ພີ່ ເຂົ້າມາສຽງຫວານເລີຍແມ່ ພຽງນາງເອີຍ ໂອ້ຍ ລະນາເອີຍ. ຫຍັບເຂົ້າມາຫາຂ້ອຍແຄ່ນີ້ແລ້ວເນາະ ມື້ນີ້ມີແຕ່ຂ້ອຍຫຍັບໃສ່. ແນວນີ້ລະພີ່ເອີຍ ພຽງ ຈັບເພື່ອແລ້ວນີ້. ຄັນຈັບນີ້ເຈົ້າສະບິນ ແຕ່ວ່າຂ້ອຍນີ້ຊິສັ່ນເດ້. ສັ່ນຫຍັງລະ? ສັ່ນສູງ. ເອີ ຊິແມ່ນຢູ່ຊັ້ນ. ລະພີ່ເອີຍ ພີ່ ຍາມໄດ້ຟັງພີ່ເວົ້າ ນ້ອງສະບິນໄປທຳຕົວ ຜູ້ຊິມາເນາະເປັນຜົວ ບໍ່ມີນາງໃນວັນນີ້. ເຮັດໄດ້ຢູ່ບໍ່ລະ? ເອົ້າ ສ້າງວ່າເນາະ ຄັນບໍ່ເອົາຊິເມືອ ຢູ່ຈົນຊິເປັນຜູ້ສາວແກ່ນະ ແຕ່ວ່າກໍຕ້ອງເກັບກົດໄວ້ຈັກໜ້ອຍ. ພຽງແຕ່ຄັນໄປຫາ ຊາຍມາຈາເອີຍ ນ້ອງໃຈອ່ອນ ພີ່ບຸນຕາເອີຍ ວາສະໜາສາວນາງ ລະວາສະໜາສາວນາງ ບໍ່ເຄີຍມີ ບໍ່ເຄີຍມີຄູ່ສອນ ຄັນນອນລວມແຕ່ຍາມແລງ. ເບິ່ງກໍຄືດອກ ເບິ່ງມາເຂີນເລີຍຢູ່ນີ້. ມີແຕ່ຊາຍໜ້າຊິແລເຂົ້າຮ່ວມຮຽນສອນ ວາສະໜາຄົນອ່ອນ ໄປຄົນອ່ອນ ກະຮັກດຽວສະເໝີດຳ ເຫັນຊາຍງາມແມ່ມັນດີ ທັງຈິດໃຈນັ້ນມີ ຂໍພຽງອ້າຍນັ້ນເປັນໜຶ່ງ ແລະພີ່ບຸນຕາເອີຍ ວາສະໜາຂາດບໍ່ເຖິງ ຊິມີສາວເຂົ້າຢູ່ສອນ ເປັນບຸນນ້ອງເອີຍ. ຜູ້ຢູ່ຄຽງ ເປັນບຸນນ້ອງ ຜູ້ຢູ່ຮຽງນວນນວນ ໂອ້ຍ ໂອ້ຍນາ ໂອ້ຍ ໄອ້ບຸນຕາ ອັນນີ້ກໍຖືວ່າເປັນບຸນວາສະໜາຂອງວາສະໜາແລ້ວ ເພາະວ່າມີຢູ່ຫຼາຍເມືອງທີ່ເຂົາໄດ້ມາປະຊັນສີໄມ້ລາຍມື ກໍບໍ່ມີຜູ້ໃດຖືກໃຈສະເດັດພໍ່ຈັກຄົນ ມີແຕ່ອ້າຍຄົນດຽວນີ້ລະ. ເປັນແຕ່ວາສະໜາ ອ້າຍກໍຄິດວ່າ ຫວັງແຕ່ຊິເປັນສາຍກິນສາຍແຍງເຮົາ ຕັ້ງແຕ່ຄາວກ່ອນພຸ້ນເດ້. ເປັນຈັ່ງໃດ ວາສະໜາກໍຂໍຝາກທຸກສິ່ງທຸກຢ່າງໃນເມືອງນີ້ ໃຫ້ອ້າຍປົກປັກຮັກສາ ໂດຍສະເພາະຫົວໃຈຂອງວາສະໜາ. ເລື່ອງນັ້ນວາສະໜາບໍ່ຕ້ອງຫ່ວງ ແຕ່ວ່າມື້ແລງນີ້ຂໍສອງເທື່ອເດີ. ຮະ? ຂໍສອງເທື່ອ. ອີ່ຫຍັງສອງເທື່ອ? ເອົ້າ ໄປກິນເຂົ້າມາ ບໍ່ທັນໄດ້ກິນເຂົ້ານະ ຂໍສອງ ເຂົ້າເຊົ້າກໍບໍ່ທັນໄດ້ກິນ ເຂົ້າເຊົ້າກໍບໍ່ທັນກິນ ເຂົ້າເພນກໍ ບໍ່ໄດ້ເອີ້ນກິນ. ຂໍສອງເທື່ອ. ໄປສະເຫວີຍ ຊິພາໄປສະເຫວີຍ. ໄປ ວ່າຊັ້ນ ພາອ້າຍໄປສະເຫວີຍເຂົ້າແດ່. ໂອ້ຍ ບໍ່ເຄີຍໄດ້ເມຍນີ້ແມ່ນມັນເປັນຈັ່ງຊີ້ລະ. ໄປ ວ່າຊັ້ນ ວາສະໜາພາອ້າຍໄປແບບມ່ວນໆ ຈັກບາດແດ່ນ້ອງດາ. ມອບໃຫ້ ຂໍເປັນແຮງໃຈເດີ. ຂອບໃຈເດີ.